ຕອນນີ້ກະທາງຍາພໍ່ ຍາປູສີ ເພິ່ນກະອະນາໄມລານວັດ ຫຼືວ່າເດີ່ນວັດ ທີ່ມາພັກຢູ່ພູ ຕີນພູເຂົາຄວາຍ ກະມາພັກຢູ່ວັດປ່າເນາະ ວັດປ່າພວມກຳລັງສ້າງພັດທະນາ. ຍາປູເພິ່ນກະອາຍຸ 70 ຍັງແຂງແຮງຫ້າວຫັນ ອອກມາຢູ່ປ່າ. ໂຕນີ້ເປັນກຸຕິທີ່ຍາປູເພິ່ນພັກເນາະ ເປັນກຸຕິນ້ອຍໆ ກຸຕິໂຊມໆ ຢູ່ປ່າພຽງໄດ້ພາວະນາ. ຢູ່ສະຖານທີ່ນີ້ກະແຕ່ອະດີດ ຫຼືວ່າສະໄໝສົງຄາມກະເປັນວັດເກົ່າແກ່. ໂຕນີ້ກະເປັນຊິມເກົ່າເນາະ ທີ່ໃຫ້ເຫັນນີ້ ຖ້າໄປເບິ່ງໃກ້ຈະມີດິນຈີ່ ຊີເມັນທີ່ເປັນຊາກຢູ່. ສ່ວນອາດຕະມາກະພັກຢູ່ກຸຕິທາງແຈພຸ້ນເນາະ ພັກຢູ່ຄົນລະແຈ ໄກກັນກະພໍສົມຄວນ. ກາງຄືນນີ້ກະເປັນອາກາດວັງເວວັງເວ ງຽບສະຫງັດ ເຫັນແຕ່ແສງທຽນແສງໄຟ. ໂຕນີ້ນີ້ເປັນສາຍໄຟຟ້າເນາະ ແຕ່ທີ່ຈິງນີ້ບ່ອນນີ້ບໍ່ມີໄຟຟ້າ ບໍ່ມີໄຟຟ້າທີ່ຈະໄຕ້. ມາຢູ່ປ່າຕອນແລງກາງຄືນກໍໄຕ້ທຽນ ໄດ້ໃຊ້ທູບທຽນ. ພະສົງທີ່ມາປະຕິບັດທຳຢູ່ສະຖານທີ່ນີ້ຈະຕ້ອງມີຍາດໂຍມທີ່ເປັນເຈົ້າພາບເຈົ້າສັດທາທີ່ລ້ຽງອາຫານໃນທຸກມື້. ຢູ່ວັດນີ້ຈະບໍ່ມີໝູ່ບ້ານໃຫ້ໄປບິນບາດໄດ້ ເພາະວ່າຫ່າງໄກຈາກໝູ່ບ້ານຫຼາຍ. ພະສົງຈະມາຢູ່ຈະຕ້ອງມາເຮັດກຸຕິເອງ ເຮັດຫ້ອງນ້ຳເອງ ຫານ້ຳໃຊ້ນ້ຳອາບເອງ. ຖ້າມີອາຫານກໍຕ້ອງຊື້ມາໄວ້ເອງ ແລ້ວກໍພາວະນາໄປເລື້ອຍໆ. ສຳລັບຄູບາອາຈານທີ່ມັກປະຕິບັດທຳ ຫຼື ພາວະນາ ກໍຂໍຮຽນເຊີນມາໄດ້ເນາະ. ແຕ່ໃຫ້ມາເຮັດກຸຕິ ຫຼືວ່າທີ່ພັກເອງ ຫຼືຈະປຸກເປັນແຄມນ້ອຍໆກໍໄດ້ ພໍໄດ້ຫຼົບຟ້າຫຼົບຝົນ ຫຼົບສະພາບອາກາດ ພໍໄດ້ຢູ່ບຳເພັນພຽນພາວະນາ. ກໍຂໍນິມົນເດີຂ້ານ້ອຍ ຄູບາອາຈານອົງທີ່ມັກສະແຫວງຫາທຳ ກະມົນມາພັກນຳພວກຂ້ານ້ອຍໄດ້. ນີ້ກະຍາປູເພິ່ນກະພາຂຶ້ນພູເຂົາຄວາຍ ໄປແຈກໜັງສື ກໍກັບລົງມາ ມື້ຄືນນີ້ມາຮອດ 4 ທຸ່ມ ຫຼືວ່າ 10 ໂມງກາງຄືນ ກະຍັງບໍ່ໄດ້ອະນາໄມວັດ ໄປພັກຢູ່ພຸ້ນເປັນເວລາ 4-5 ມື້ ກັບລົງມາວັດ ໂອ້ໂຫ ສະພາບໃບໄມ້ເຕັມ.